ໂອ້ຍ ແລ້ວໂລດ ຄັນວ່າສາວພອນຈ່າຍເຮີນີ້ ຄ່າຫ້ອງ ບໍ່ໄດ້ນອນ ໄດ້ນອນເອົາ ເອົາກິນກ່ອນໃຊ້ ແລ້ວຂອງເຈ້ເພິ່ນຊື້ມາໃຫ້ບໍ່ນະ? ແມ່ນ ນ້ຳນີ້ກໍແມ່ນເບິດເນາະ. ແມ່ນ ໂອ້ ຄັກໆໆໆ ສ່ຳຊິກິນ ດູດ ກິນນົມຊອຍ ດູດກິນນົມເຫຼືອແຕ່ຊອຍ. ນົມແມ່ມັນເອົາໄວ້ໃຫ້ພໍ່ມັນກິນ. ແພງວ່າແທບບາດນີ້ ຂະໜາດເຮືອໄດ້ກວ່າ. ດູດກໍເປັນແຫຼະຕິ. ເປັນ. ເພິ່ນກິນເຂົ້າຫາ ກິນເຂົ້າຫຍັງ? ເຂົ້າເມັດນີ້. ກິນເຂົ້າເມັດນີ້ເລີຍ. ບໍ່ ກິນເຂົ້າເມັດ. ກໍເລີຍວ່າເຂົາກິນເຂົ້າເມັດ. ເພິ່ນກໍເລີ່ມຕັດຫຼັງຄອກຫຼັງຄາແລ້ວເນາະ. ຫຼັງໃຫຍ່ເພິ່ນຕັດນີ້ແຫຼະພີ່ນ້ອງເອີຍ ຕັດຂ້າງໜຶ່ງ. ເຫຼືອຕົວຫຼັງນ້ອຍນີ້ພີ່ນ້ອງເອີຍ ຖືວ່າຢາຍເສັ້ນຢາຍຫຍັງນີ້ຖືວ່າແລ້ວແຫຼະເນາະ. ກໍ FC ພີ່ນ້ອງເອີຍເນາະ. ເຫຼືອຂ້າງໃນເນາະ ເພິ່ນເອົາໃສ່ຈັກສະຕິງຕັດ ເພາະວ່າມັນບໍ່ມີອັນນັ້ນນະພີ່ນ້ອງ ບໍ່ມີໄຟຟ້ານະ. ຖືວ່າໄມ້ຕອກຂອກຕານີ້ເພິ່ນບໍ່ໄດ້ກົບເລີຍພີ່ນ້ອງເນາະ ແບບໃສ່ເລີຍເນາະ. ຄັນກົບນີ້ມັນຊິເສຍເວລາອີກພີ່ນ້ອງເອີຍ ແບບງານເລັ່ງເດ້. ນີ້ FC ຫຼາຍຄົນເພິ່ນກໍຖາມວ່າ ຫ້ອງນອນບໍ່ໄດ້ໃສ່ປະຕູບໍ່ ນັ້ນນີ້ ເພິ່ນກຳລັງຕັ້ງນະພີ່ນ້ອງ. ປະຕູນີ້ບໍ່ມີ. ເພິ່ນກຳລັງຕັ້ງພີ່ນ້ອງເອີຍ ກຳລັງຕັ້ງວົງກົບ ທາງນີ້ກໍຕັ້ງວົງກົບ ທາງນີ້ກໍເນາະ ເປັນສອງວົງ. ມາແຖມເລີຍ ມາພີ່ນ້ອງເອີຍ ຕໍ່ກັນຊ່ວງທ່ຽງພີ່ນ້ອງເນາະ. ຕອນນີ້ກໍທາງຊ່າງເພິ່ນພັກທ່ຽງ ກິນເຂົ້າພີ່ນ້ອງເນາະ. ຫຼັງຄາເພິ່ນກໍຖືວ່າໄດ້ສ່ຳນີ້ພີ່ນ້ອງເອີຍ. ກຳລັງກິນເຂົ້າກິນນ້ຳຢູ່ພີ່ນ້ອງເນາະ. ຄັກໆໆໆ ພາກັນໄດ້ຫຍັງກິນທ່ຽງມື້ນີ້? ຜັກ ກໍນີ້ແຫຼະ ປາປ້ອງ ແຈ່ວ ກາດ ບ້ານໆເຮົາເລີຍເນາະ. ຄັກໆໆ ອາຫານພື້ນບ້ານທຳມະຊາດ. ຄັກແລ້ວ ກິນແບບນີ້ແຊບ. ນີ້ໆ ຢ່າອັນນະ ຢ່າອັນນະ ຢ່າອັນນະ. ໂອ້ຍ ຢ່າອັນນະ ຢ່າອັນນະ. ໂອ້ຍ ຢ່າອັນເລີຍ. ຢາມດີກວ່າ. ອີ່ມຢູ່ບໍ່? ໂອ້ ອີ່ມແລ້ວ ອີ່ມແທ້ອີ່ມວ່າ ອີ່ມແທ້ອີ່ມວ່າ ຢາກອີກກິນອີກ. ເລີຍ ອຸ້ຍ ກິນອີ່ມແນ່ລະບໍ່? ເຮີ ຍັງເມື່ອຕັກລົງມາ. ນີ້ຢາກບໍ່ໄດ້ຢາກໃຫ້ນ້ອງນີ້ ມັນອັນກະເດະເດ້ນ້ອງ ນີ້ອັນກະເດະ ເລັກ ເຮີ ມາໂຫຍມານາລຳ ເດມາກີແນວ ມັນແຮມເບີກແນ່. ຕົວເສຍສ້າງ ນີ້ກໍໝື່ນຮ້ານເລີຍນີ້. ໄດ້ຕັ້ງຢູ່ບໍ່ມື້ນີ້? ຄືວ່າເອົາຕົວຫຼັງຄາກ່ອນບໍ່? ເອົາຕົວຫຼັງຄາ ເອົາຕົວມັນຮ້ອນກ່ອນເນາະ. ຈັກໜ້ອຍກໍໄດ້ ແລ້ວ ເອົາຕົວນີ້ກໍລົງມາກ່ອນ. ມື້ອື່ນໄດ້ມຸງ ມື້ຮືໄດ້ສາບ ໃຄຢູ່ເນາະ. ຄືເທພື້ນນີ້ກໍບໍ່ຮອດມື້ເນາະ. ພໍດີ ເທພື້ນນີ້ແຮງໄວ ເປັນໜຶ່ງນັ້ນລະ ເສົາໜຶ່ງນະ. ເອົາ ຢາກໃຫ້ແລ້ວໄວໆຊະ. ທາງນີ້ກໍຢາກກັບບ້ານແຫຼະ. ແມ່ນເນາະ ມາໄກ ມັນມາດົນເລີຍເດ້ 10 ປາຍມື້ແຫຼະ. ວ່າໄດ້ ມີສົ້ມກໍໄດ້ປູນໃຫ້ກໍເອົາລະ ໂອ້ລອຍເອົາລະ ສົ້ມ ມັນບໍ່ໄຫວນຳຫຼາຍຢ່າງ. ບໍ່ຈັກຄ່າໃຊ້ຈ່າຍເຮົາ ຄ່າຢູ່ຄ່າກິນແຕ່ລະມື້ກະເບິດມື້ລະເທົ່າໃດ ກິນກະຄາບໜຶ່ງສີ່ຫ້າແສນພຸ້ນວະ ສາມຄົນກະກິນເຂົ້າກິນນ້ຳກະໄຫວເດ້ພີ່ນ້ອງເນາະ ຫາເງິນໄດ້ມື້ລະແສນ ກິນມື້ລະສີ່ຫ້າແສນ ຕາຍ ຫ້ອງກະເຊົ່າ ເຂົ້າກະຊື້. ບໍ່ ອົດເອົາ ອົດຢູ່ ມັນຫຼາຍມື້ ອົດແລ້ວກໍຫ້ວຍ ໂອ້ ຫ້ອງ ມັນຊິໄດ້ຈ້ຳ ມັນກິນພິກຈ້ຳເກືອໄດ້ບາດນີ້. ເຂົ້າຫ້ອງແຮງ ມາກິນອອກໄປ. ໂອ້ຍ ແລ້ວໂລດ ຄັນວ່າສາວພອນຈ່າຍເຮີນີ້ ຄ່າຫ້ອງ ບໍ່ໄດ້ນອນ ໄດ້ນອນເອົາ ເອົາກິນກ່ອນໃຊ້ກ່ອນ. ແລ້ວຂອງເຈ້ເພິ່ນຊື້ມາໃຫ້ບໍ່ນະ? ແມ່ນ. ນ້ຳນີ້ກໍແມ່ນເບິດເນາະ. ແມ່ນ. ໂອ້ ຄັກໆໆໆ ສ່ຳຊິກິນບາດນີ້ ກິນບໍ່ໝົດດອກ ກິນບໍ່ເບິດກໍຫຼາຍມື້ເນາະ. ອ່ານເຕີມອີກແຫຼະ ຈັກຮ້ອຍແລ້ວມື້ນີ້? ຫຍັງ? ຈັກຮ້ອຍແລ້ວ? ອັນນີ້ບໍ່ເຫັນສະແຕັມ ບໍ່ເຫັນສະແຕັມ. ໂຕນີ້ມັນອັນ 800 ເດ້ໂຕນີ້ ວ່າມັນກາຍໂຄ້ງໄດ໋. ມີເຕີມເຂົ້າ ເຕີມເຂົ້າຢູ່. ມີຫຍັງອາເລັກ? ອາເລັກຂີ້ດື້ ອາເລັກ. ຂະໜາດນີ້ກໍອົມນ້ອງໝຽງ. ເຈົ້າ ຢາກວ່າ ອົມເຫຼົ້າບ້າ ເອົາເຫຼົ້າຊະນະຕະກີ້ຢູ່. ຕັ້ງມາ ມາຊິແກດເລີຍ ໃຫ້ມຶງໝຽງມາ. ມື້ນີ້ ໃນອົມເປບລາວນ້ອງຜິດ ແບບມາລໍເຮົານະ. ມື້ນີ້ເຈ້ນ້ອມລາວກໍມາຮອດ ອັນ ພ້ອມກັນກັບເຮົາຫາບໍ່? ແມ່ນ. ເບິ່ງລົງມາ ຮັກກ້ອນນ້ຳເຮີ້ຍ ເກີດຢູ່ຕະຫຼອດ ແວດດາ ດຳ ຍິ້ມເປີຍໆ ສາວພອນເນາະ. ຢາ ແຕ່ຂີ້ ເບີ 1 ໂດຍຜູ້ສຳລັບມື້ໃດ ໂອ້ ນັ້ນເມືອ ໃຫ້ລູກນັ້ນເມື່ອ 2 ບັ້ນກໍລືມແວດ ນີ້ເດ້ ເກີດແຍງ ກາງເມືອມາ ມານາລຳ ເນາະ ບໍ່ ອຳເນາະ ກໍມຽງໂລດ ໂອ້ ອຳບັນມຽງ ອຳເລີຣຽງ ເຕຫຳ ໄດ້ຈູມຽງ ໄນ ເລື່ອງນີ້ປົນເດ້ ຈາກໄນນີ້ ຊິໂດມາກະລາຣາດຽວ ມຽງຈາກໄນກໍມຽງ ຈາກໄນກໍມຽງ ເຮົາເລີຍ ເຮົາເລີຍໄດ້ແຕ່ຫົວນຳໝູ່ ເຮົາບໍ່ເຂົ້າໃຈ ໝູ່ຫົວກໍຫົວນຳ. ບໍ່ ລາວວ່າເຮົາກິນນ້ຳມະພ້າວມີອັນຫຍ້ຳເນາະ ລາວຢາກຫຍ້ຳມາກິນສະປອນເຊີ ຫຍ້ຳຈາກໃນຫັ້ນ ມັນບໍ່ມີຕອນ ຂອງລາວບໍ່ມີຕອນ ແນວນັ້ນເນາະ. ແລະຂີ້ຍຸງຂີ້ເຫຍື້ອກໍ ຫ້ວຍ ພາກັນກິນກໍເກັບໄປເລີຍ ຈັກໜ້ອຍ ຕອນເກັບວຽກລະ ແລ້ວພາກັນເກັບໄວ້ນຳແດ່ ມັນຫົກ ມັນເປື້ອນ ມັນຊິບໍ່ງາມ. ເປັນຕາຈູດກະຈູດ ໂອ້ ແມ່ນ ມີຕາດຶກຄອງໆ ກໍດຶກຄອງໆ ພຸ້ນ ດຶກຄອງບໍ່ໄດ້ ໜ້ອຍນ້ຳໃຊ້ອີກເນາະ ໜ້ອຍມີຄົນອາບນ້ອງອາບນ້ຳອີກເປື້ອນ ຈູດໂລດ. ເປັນຕາກິນກໍກິນມັນໃຫ້ໝົດລະ. ອັນນັ້ນເລີຍບໍ່? ເອົາໄວ້ມັນຍອດ ເອົາກິນນົມເລັກແຕ່ຊອຍໄດ້ລະ. ເຈົ້ານົມແມ່ ດູດ ແມ່ບໍ່ກິນນົມແມ່ ດູດກິນນົມເລັກແຕ່ຊອຍ. ນົມແມ່ມັນເອົາໄວ້ໃຫ້ພໍ່ມັນກິນ. ແພງວ່າແທບບາດນີ້ ຂະໜາດເຮືອນກວ່າ. ດູດກໍເປັນແຫຼະຕິ. ເປັນ. ເພິ່ນກິນເຂົ້າຫາ ກິນເຂົ້າຫຍັງ? ເຂົ້າເມັດນີ້. ກິນເຂົ້າເມັດນີ້ເລີຍ. ບໍ່ ກິນເຂົ້າເມັດ. ກໍໄດ້ວ່າເຂົາກິນເຂົ້າເມັດເລີຍ ວ່າເຈັມລຸງເບິ່ງກູເລີຍ. ແນ່ນອນ ກິນເຂົ້າຊີຣີລັອກ ຊີຣີແລັກ 8 ເດືອນແລ້ວຫວາ 8-9 ເດືອນບໍ່? 9 ເດືອນແລ້ວ. 10 ເດືອນຍັງ. 10 ເດືອນຍັງ ເຂົາມີແຕ່ 10 ເດືອນປາຍ 10 ເດືອນຍັງກໍຍັງ 10 ມື້ຕິ. 10 ເດືອນ ມັນກໍ 10 ເດືອນຍັງ. ລັກກິນມາເດີ ໜຶ່ງວັນ. ໄປເທິງບໍ່ ຄົມນະ ບໍ່ມີສັນຍານບໍ່? ບໍ່ໄດ້ດອກສັນຍານ. ພຸ້ນ ຢູ່ເຮືອນຫຼັງນັ້ນສັນຍານແຊັດໄດ້ ໂທໄດ້. ຫຼັງໃດ? ແລ້ວ ທາງພຸ້ນເນາະ. ຫຼັງ ຕໍ່ໄປນະ ສອງຫຼັງໂຕທີ່ວ່າກຳລັງກໍ່ ແມ່ນໂລດ. ມີລົດ ມີລົດ ລອງຍ່າງໄປເບິ່ງ. ອັນນັ້ນບໍ່ເອົາມາແຕ່ວຽງພຸ້ນ ສັນຍານເສີປິດເສີຫຍັງຫັ້ນ ມັດມ້ຽນດີໆເອົາມາເນາະ. ເພາະວ່າຢູ່ນີ້ຫາໄຟດັບ ພີ່ນ້ອງເອີຍ ໄຟດັບແລ້ວມັນບໍ່ມີສັນຍານ. ມັນໄຟ ກໍຄ່ອຍເປີດເທື່ອລະໜ້ອຍ. ມັນຊິໄດ້ຢູ່ປະມານຊ່ວງເຊົ້າຫາ 10 11 ໂມງ 12 ໂມງໄດ້ຢູ່. ມັນກາຍ 12 ໂມງ ກາຍທ່ຽງໄປໄດ້ພຸ້ນແຫຼະ. ໂອ້ 4-5 ໂມງແລງ. ໂອ້ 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 ປູມສາມປ້າ. ສ້າງຈົດແລ້ວບໍ່? ໄມ້ເຊລາສ້າງ ຈົດໃຫ້ເພິ່ນແລ້ວ. ບອກແລ້ວລະບໍ່ລະ? ຢ້ານນະເພິ່ນໃຫ້ເພິ່ນເອົາມາພ້ອມອັນອາລູຊິງເລີຍເດ້. ເອົາມາເລີຍຫົກຕັບ. ພໍບໍ່ຫົກຕັບ? ຫົກຕັບ ຕັບໜຶ່ງມີຫ້າບໍ່ ມີສີ່ວ່າ ມີຫ້າແຜ່ນ. ຫ້າວ່າ ແມ່ນ ຕັບໜຶ່ງຫ້າແຜ່ນ. ໂອ້ ຢູ່ພຸ້ນມີຫຼາຍເນາະ ຢູ່ພີ້ເພິ່ນມີສີ່ກໍ ສີ່ບໍ່? ສີ່ແຜ່ນ. ສີ່ກໍສີ່ຄືກັນແຫຼະ ບໍ່ສີ່ກໍຫ້ານີ້ແຫຼະ ປະມານນັ້ນ. ສີ່ກັບຫ້າ ບໍ່ສີ່ກໍຫ້າ ເຮົາກໍຈຳບໍ່ໄດ້ ຈຳບໍ່ໄດ້ຄືກັນ. ປະມານວ່າຕັບໜຶ່ງມັນມີສີ່ ເຮົາຈຶ່ງໄລ່ວ່າຫົກຕັບ. ເອົາແບບອັນ ໃຫ້ມັນເຫຼືອໄວ້ເລີຍອ້າຍ ແບບວ່າກະວ່າໃຫ້ມັນເຫຼືອໄວ້ເລີຍ ເຫຼືອຈັກຕັບໜຶ່ງກໍຍັງດີ ເພາະວ່າມັນຍາກລົດແກ່ເດ້. ໄວ້ເຊີມັນຂົ້ວ. ມັນຍາກລົດແກ່. ເອົາມາມັນເຫຼືອໜ້ອຍໜຶ່ງ. ເພາະວ່າເຮົາໄດ້ໃສ່ນີ້ ອັດນີ້ນີ້ເນາະ ອັດນີ້ ແລ້ວກໍອັດທາງໜ້າຫັ້ນ ແລ້ວກໍອັດທາງຂ້າງເບື້ອງນັ້ນ ແລ້ວກໍໃສ່ນີ້ແມ່ນບໍ່? ໃສ່ ແຕ່ວ່າບາງຄົນເພິ່ນໃສ່ແປ້ນລົມ ບາງຄົນກໍໃສ່ໄມ້ເຊີລາກໍໄດ້. ແມ່ນ ກໍແລ້ວແຕ່ພີ່ນ້ອງເນາະ. ບາງຄົນນະເພິ່ນໃສ່ແປ້ນລົມ ເພິ່ນຊິຊື້ແປ້ນລົມມາແລ້ວກໍທາອີກເດ້ ທາເອົາຕ່າງຫາກອີກ. ແຕ່ວ່າຄັນໄມ້ເຊີລາກໍເຮົາຊື້ມາແລ້ວໃສ່ເລີຍ ກໍມັນກໍໄວແບບໜຶ່ງເນາະ. ເດ້ ກ້ວຍກໍມີ ຜູ້ໃດຢາກກ້ວຍກິນເດີ. ໂອ້ ມື້ອື່ນ ສຸກແລ້ວເນາະ. ເອົາອັນນ່າ ເປົ່າໄວ້ຈານໜ້ອຍລະ. ເອົາ ພີ່ນ້ອງເອີຍ ດຽວຖ້າເພິ່ນລຸຍຕໍ່ຈັກໜ້ອຍເນາະ. ເພິ່ນກຳລັງພັກຜ່ອນຕອນນີ້. ຕໍ່ກັນພີ່ນ້ອງເນາະ. ໂທ້ ໂອ້ ລໍ້ກໍບໍ່ມີເນາະ. ແມ່ນ ໃສ່ຄຸເອົາພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຄືວ່າເພິ່ນກໍເລີ່ມຕັດຫຼັງຄອກຫຼັງຄາແລ້ວເນາະ. ຫຼັງໃຫຍ່ເພິ່ນຕັດນີ້ແຫຼະພີ່ນ້ອງເອີຍ ຕັດຂ້າງໜຶ່ງ ເຫຼືອຕົວຫຼັງນ້ອຍນີ້ພີ່ນ້ອງເອີຍ. ຖືວ່າຢາຍເສັ້ນຢາຍຫຍັງນີ້ຖືວ່າແລ້ວແຫຼະເນາະ. ໂທ້ ແຕ່ວ່າຈະໃຫ້ເພິ່ນມາ ຊິມາຈ້າງເພິ່ນ ຄືວ່າ ເສຍເວລາເບິດມື້ອີກເດ້. ຫຼັງໃຫຍ່ເຕີບແລ້ວເນາະ ເພື່ອເຮົາເກາະໜ້າເກາະຫຼັງອອກໄປ ກໍຖືວ່າໂອເຄແລ້ວເນາະ ບໍ່ນ້ອຍບໍ່ໃຫຍ່ຫຼາຍ. ຄືໂຕນີ້ນີ້ ເຮົາຕ້ອງໄດ້ຄູນດິນຂຶ້ນອີກແລ້ວທາງໜ້ານີ້ບໍ່? ຄູນດິນຂຶ້ນໜ້ອຍໜຶ່ງບໍ່ ຄືວ່າເທເລີຍ? ເພາະວ່າບໍ່ ຊິໄດ້ເທຄານນະ. ກໍຍັງຊິເທຄານອີກເນາະ. ແມ່ນລະ. ໂອ້ ເທຄານແລ້ວຈຶ່ງປັບດິນອອກ ແລ້ວຈຶ່ງຊິໄດ້ເທພື້ນ. ເພາະວ່າອາດວ່າຄານທາງໜ້ານີ້ມັນຈະຫຼຸດ. ອໍ ເປັນໃຫຍ່ໜ້ອຍໜຶ່ງ. ໂອເຄ ເພາະວ່າຄືແບບນີ້ພີ່ນ້ອງ ບ່ອນນີ້ມັນເປັນລະບຽງ ລະບຽງນັ່ງຫຼິ້ນ ແລ້ວເພິ່ນຍັງຊິເທຄານ. ທາງກາງນີ້ກໍເທບໍ່? ຄືວ່າທາງນີ້ເທເບິດອ້ອມເລີຍເນາະ. ແມ່ນລະ. ເທອ້ອມນີ້ເລີຍພີ່ນ້ອງເອີຍ. ແຕ່ວ່າເຮົາຊິບໍ່ເທຄານຫັ້ນ ອັນວ່າຝົນຕົກນ້ຳຈະເຂົ້າໝົດ. ຈະເປື້ອນເລີຍ. ອີກຢ່າງບັດນີ້ມັນເປັນ ອັນນີ້ມັນເປັນບ່ອນນູນເນາະ. ແມ່ນ. ບ່ອນສູງນີ້ ກໍຕ້ອງໃຫ້ເຮັດມາດຕະຖານນີ້ພີ່ນ້ອງເອີຍ. ຄືແບບນີ້ພີ່ນ້ອງເນາະ ເພິ່ນຕ້ອງເທຄານໄປເລີຍທາງໜ້ານີ້ ແລ້ວກໍທາງຂ້າງກໍເທຄານ ແລ້ວກໍຈັ່ງປັບດິນ ຈັ່ງເທພື້ນອີກເທື່ອໜຶ່ງພີ່ນ້ອງເນາະ. ເພື່ອ FC ພີ່ນ້ອງເອີຍເນາະ. ເພື່ອຂ້າງໃນພີ່ນ້ອງເນາະ ເພິ່ນເອົາໃສ່ຈັກສະຕິງຕັດ ເພາະວ່າມັນບໍ່ມີອັນນັ້ນນະພີ່ນ້ອງ ບໍ່ມີໄຟຟ້ານະ. ຖືວ່າໄມ້ຕອກຂອກຕານີ້ເພິ່ນບໍ່ໄດ້ກົບເລີຍພີ່ນ້ອງເນາະ ແບບໃສ່ເລີຍເນາະ. ຄັນກົບນີ້ມັນຊິເສຍເວລາອີກພີ່ນ້ອງເອີຍ ແບບງານເລັ່ງເດ້. ເອົາລົງຫັ້ນເລີຍເດ້. ນີ້ ອັນນີ້ມັນເລີຍປະຕູ. FC ຫຼາຍຄົນເພິ່ນກໍຖາມວ່າ ຫ້ອງນອນບໍ່ໄດ້ໃສ່ປະຕູບໍ່ ນັ້ນນີ້ ເພິ່ນກຳລັງຕັ້ງນະພີ່ນ້ອງເອີຍ. ປະຕູນີ້ບໍ່ມີ. ເພິ່ນກຳລັງຕັ້ງພີ່ນ້ອງເອີຍ ກຳລັງຕັ້ງວົງກົບ ທາງນີ້ກໍຕັ້ງວົງກົບ ທາງນີ້ກໍເນາະ ເປັນສອງວົງ. ເພິ່ນຂົນບລັອກມາໄວ້ນຳແດ່ ໜຶ່ງ ຕຽມກໍ່ ປະສົມປູນກໍ່. ແຕ່ວ່າໃກ້ຮອດແລ້ວ ຈັກໂມງແລ້ວດຽວນີ້? ດຽວນີ້ຫວາ? 3 ໂມງ. ໂອ້ 3 ໂມງຍັງເລີຍ. 3 ໂມງຍັງ. ໂອ້ ເພິ່ນພາກັນຕິດຕໍ່ໂທຫາອຸກສຶກນ້ອງຢູ່ຈັກດຽວນີ້. ຕຽມໂທລະສັບລາວກ່ອນ. ໂທລະສັບໃຜມີເນັດ? ຂອງອ້າຍລາວນີ້ນະ. ໄດ້ເຊີຍບໍ່? ລາວຫາໄດ້ໃສ? ເຊື່ອມເທື່ອທີມງານມາ ບໍ່ຈັກທາງມາ ກໍເບີກໍວ່າງຢູ່ຈັກ. ແມ່ນເນາະ. ປະສົມກໍ່ຕົວນີ້ເນາະ. ແມ່ນ. ກໍ່ຖ້າມັນແດດຕິ. ລຽບຮ້ອຍບໍ່ ອັນ ອັນຫຼັງຄາຫາ ຍັງເຫຼືອແຕ່ຕັດຊື່ໆບໍ່? ແມ່ນ ຖ້າແຕ່ແຜ່ນມາແລ້ວກໍມຸງ. ຖ້າແຜ່ນມານີ້ມຸງໄດ້ເລີຍ. ໂອ້ ຄັນແມ່ນນະ ໄມ້ ໄມ້ເຊີລາ ເຊີລາກໍແອມ ປິດທວນກ່ອນ. ແຕ່ມັນບໍ່ມີແຕ່ໃສ່ ໂອເຄ ເພິ່ນບໍ່ຢາກໃຫ້ວຽກມັນລ້າຊ້າພີ່ນ້ອງເນາະ ອັນໃດພໍເຮັດໄດ້ເພິ່ນເຮັດໄປກ່ອນພີ່ນ້ອງເອີຍ. ໃສ່ທາງນີ້ບໍ່? ກຶບ ອີກກ່ອນເນາະ. ຊ່າງເພິ່ນວ່າອີກປະມານທິດໜຶ່ງພີ່ນ້ອງເອີຍ ຮອດບໍ່ວ່າທິດ ວັນທີ 20 ວັນທີ 1 ທີ 2 ເນາະ ເພິ່ນຕີໃຫ້ ກໍປະມານທິດໜຶ່ງຫັ້ນແຫຼະ ສີ່ຫ້າມື້ ຄືທິດໜຶ່ງ ອາທິດໜຶ່ງ ເພິ່ນວ່າແລ້ວເນາະ. ຮະ? ອາທິດໜຶ່ງນີ້ເຈັດມື້ຕິ? ໂດຍ ເພິ່ນວ່າປະມານວັນທີ 1 ທີ 2 ເພິ່ນຊິປິດຈັອບພີ່ນ້ອງເອີຍ ສຳລັບໂຕເຮືອນເນາະ. ໂຕຫ້ອງນອກຫ້ອງນ້ຳນີ້ຕ່າງຫາກອີກພີ່ນ້ອງເອີຍ ໂຕນ້ຳມັນ ຮ່ວມດ້ວຍຊ່ວຍກັນຫຼາຍຄົນ. ເອົາ ສູ້ໆ ສູ້ໆ ມີກ້ວຍໃຫ້ກິນພ້ອມນີ້ນະພີ່ນ້ອງເນາະ. ຜູ້ໃດຫິວເຂົ້າແຮງກໍກິນກ້ວຍກ່ອນ. ປູນຍັງຫຼາຍສອບຢູ່ບໍ່? ຄັນວ່ານັ້ນເລີຍ ໃຫ້ເພິ່ນສັ່ງມາໄວ້ໃຫ້ເລີຍ ເພິ່ນວ່າມັນບໍ່ພໍ. ສອງ ສີ່ ຫົກບໍ່? ຍັງຫົກໜຶ່ງ. ຖາມຫົວໜ້າໂລດວ່າເອົາອີກຈັກສອບ ເນາະ. ເທພື້ນກໍຊິໄດ້ເອົາຕື່ມຈັກ 15 ນັ້ນແຫຼະ. ກໍນັ້ນແຫຼະ ມັນຈັ່ງບໍ່ໄດ້ຖ້າເດ້. ບາງເທື່ອຊຸມເຮົາ ມື້ອື່ນຊຸມເຈົ້າຢາກເທ ບັດເພື່ອຊຸມເຮົາອອກມາຊ່ວຍເດ້ ຢາກກັນໄວ້. ເພາະວ່າມື້ນີ້ເຂົາຊິແລ້ວບໍ່ໃສ່ດິນນະ? ແລ້ວບໍ່ແລ້ວກໍຄວາມໝາຍຄືເອົາປູນມາໄວ້ຫັ້ນນະ ຊຸມເຈົ້າຈັ່ງບໍ່ໄດ້ຖ້າຊຸມເຮົາ ເອົາມາໄວ້ແຕ່ມື້ນີ້ຫັ້ນນະ. ຄືວ່າທຳໃຈ ຢ້ານວ່າຈັ່ງ ປູນເພິ່ນຍັງຫ້າຫົກສອບຢູ່ເລີຍ. ເອົາມານ້ອງບັດໄຊ ແບບວ່າໃຫ້ເພິ່ນບອກຕົວໃດທີ່ມັນໃກ້ຊິເບິດເລີຍ ໃຫ້ສັ່ງເຂົ້າມາໄວ້ ສັ່ງເຂົ້າມາໄວ້ເລີຍພີ່ນ້ອງເອີຍເນາະ ເພາະວ່າງົບເຮົາກໍພໍມີຢູ່ຫັ້ນນະ ມັນຈັ່ງບໍ່ໄດ້ຖ້າກັນນັ້ນນີ້ຫັ້ນນະ ພີ່ນ້ອງເນາະ. ຄວາມໝາຍກໍໄດ້ ເອົາ ຄືວ່າຮູບຊົງເຮືອນສາວພອນປະມານນີ້ເດີພີ່ນ້ອງເດີເນາະ. FC ວ່າຈັ່ງໃດ ງາມຢູ່ບໍ່ພີ່ນ້ອງເນາະ? ແລ້ວກໍເພິ່ນຕ້ອງການຊາຍອີກນີ້ພີ່ນ້ອງເອີຍ. ແມ່ນ ຊາຍກໍຕ້ອງການ ຫີນກໍຕ້ອງການ ຫີນຊິເທພື້ນນີ້ແຫຼະ ຫີນນຳຊາຍນຳ. ເອົາຫີນເອົາມາວານນີ້ກໍຍັງຢູ່ ແຕ່ວ່າມັນເທພື້ນມັນບໍ່ພໍຢູ່ແລ້ວພີ່ນ້ອງເນາະ ມັນກໍຕ້ອງໃຊ້ຫີນມະຫາສານ. ທາງທີມງານກໍກຳລັງເດີນທາງມາ ທາງເຂົາ ບ່າວບຸນ ບ່າວຈັນ ແລ້ວກໍບ່າວເຜິ້ງ ຄືວ່າມາສາມຄົນບໍ່ ໃກ້ຊິຮອດແລ້ວ ເພິ່ນວ່າມື້ນີ້ແຫຼະເພິ່ນຊິຮອດພີ່ນ້ອງເອີຍ. ເອົາລະພີ່ນ້ອງເນາະ ຕັ້ງວົງກົບແລ້ວ ຫ້ອງນອນກໍໄດ້. ມື້ນີ້ເພິ່ນກໍ່ຂຶ້ນກໍຄືຊິໄດ້ເທຄານເລີຍພີ່ນ້ອງເນາະ ກໍ່ຂຶ້ນໄດ້ເທຄານ ມື້ອື່ນກໍກໍ່ຂຶ້ນຄຸງ ໜ້າຈະແລ້ວພີ່ນ້ອງເອີຍ. ເອົາ ຕິດຕາມເບິ່ງນຳກັນພີ່ນ້ອງເນາະ. ລ່າສຸດເດີພີ່ນ້ອງເດີ ອັບເດດມື້ນີ້. ຖືວ່າໄມ້ຕອກກໍໜ້າຈະພໍຢູ່ເນາະ ສະເພາະຫຼັງຄາ. ນີ້ເປັນຫ້ອງນອນຜູ້ສາວພີ່ນ້ອງເອີຍ. ເອົາ ອັບເດດໄປເລື້ອຍໆ ພີ່ນ້ອງເນາະ ຕາມຂັ້ນຕອນພີ່ນ້ອງເອີຍ. FC ກໍວ່າ ຖ່າຍລົງໃຫ້ເບິ່ງຫຼາຍໆນີ້ເດີ ເພິ່ນວ່າ ມັນກະໄດ້ແຕ່ມື້ລະຄລິບສອງຄລິບນີ້ແຫຼະ ພີ່ນ້ອງເນາະ ເພາະວ່າເຮົາຖ່າຍຫຼາຍກະ ມັນກະແປວ່າເຄສດຽວນະ ພີ່ນ້ອງ ມັນກະອີກເກງໃຈເພິ່ນແດ່ ເພິ່ນຢ້ານເພິ່ນເມື່ອຍແດ່ ບາງຄົນເພິ່ນແບບຖ້າເບິ່ງຫັ້ນນະ ເພິ່ນກໍວ່າ ຜູ້ເພິ່ນມັກເບິ່ງຫັ້ນນະ ພີ່ນ້ອງເນາະ. ແຕ່ວ່າຈັກໜ້ອຍບາງຄົນກໍວ່າ ໂອ້ຍ ຖ່າຍລົງຫຼາຍກໍຜິດອີກຫັ້ນນະ ພີ່ນ້ອງເນາະ ຖ່າຍຫຼາຍກໍຜິດ ຖ່າຍໜ້ອຍກໍຜິດ ຈັກໜ້ອຍ ເຮົາກໍສົມມາພາຄວນນີ້ແຫຼະ ພີ່ນ້ອງເນາະ ອັບເດດເປັນຕາມຂັ້ນຕາມຕອນວ່າຊັ້ນຊະ ພີ່ນ້ອງເອີຍ ຕອນເຊົ້າຄລິບໜຶ່ງ ຕອນເພນຄລິບໜຶ່ງ ຕອນແລງຄລິບໜຶ່ງ ພີ່ນ້ອງເນາະ ມັນຈັ່ງຮູ້ວ່າຄວາມຄືບໜ້າເຮືອນຊານມັນໄປຮອດໃສແລ້ວເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ກໍປະມານນີ້ກ່ອນ ພີ່ນ້ອງເອີຍ ທາງນ້ອງບັດໄຊກໍຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນເດີ. ດຽວຖ້າຕິດຕາມເບິ່ງຊ່ວງຕອນແລງພີ່ນ້ອງ ຈັ່ງວ່າກັນໃໝ່ ວ່າທາງອ້າຍເພິ່ນສັ່ງຫຍັງມາຕື່ມບໍ່ ພີ່ນ້ອງເອີຍ ມື້ນີ້ເນາະ. ໂດຍ ໄປ ຢູ່ດີມີແຮງ ໂຊກໝານລ່ຳລວຍ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງບັດໄຊໂດຍຕະຫຼອດມາ. ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໄປ ສະບາຍດີ.